ຍ. ການສະເຫຼີມສະຫຼອງບຸນປີໃໝ່ເນາະ ຢູ່ເຮືອນພໍ່ເຖົ້ານີ້ ເຮືອນອົງໃຫຍ່. ອັນນີ້ກໍແມ່ນຫາງເຄື່ອງ ມື້ນີ້ວັນທີ 14 ເດືອນ 4 ເນາະ ອ້າຍນ້ອງເຕົ້າໂຮມກັນ ແລ້ວກໍພາກັນມ່ວນ ບັນດາລູກຫຼານທັງຫຼາຍນີ້. ຮຽນຈົບແລ້ວບໍ່ເຈົ້າ? ຮະ? ບໍ່ ຍັງຈັກປີວະນີ້? ໄປ ໄປ ມີແຕ່ແອມອ້ອຍແຫຼະ. ບັດຈະໃຫ້ໄປພຸ້ນ ໃຫ້ຮຽນຢູ່ບ້ານກ່ອນ ຈັກມັນຊິແນວໃດ? ຮະ? ແມ່ນ ຢູ່ບ້ານເຮົາ ຢາກໃຫ້ເພິ່ນໄປຮຽນ ບໍ່ໄດ້ມີຄວາມຮູ້ລະ. ບໍ່ຫາບໍ່ ບໍ່ຖາມ ເລີຍບໍ່ຫາ ບັນດາປ້າບັນດານີ້ ສະບຽງອາຫານ ເບິ່ງ ເກັບພາບເດີ ໂອ້ ຢູ່ໃນດັງຂະໜາດ ເຮັດຫຍັງປະເຖົ້າ? ຮະ? ບໍ່ ຂ້ອຍຊິເກັບພາບນະ ຂ້ອຍຊິສົ່ງໃຫ້ເບິ່ງມານະ. ບັດບໍ່ຢາກໃຫ້ເຈົ້າລືມນະ ຂ້ອຍຊິລົງຊ່ອງໃຫ້. ບໍ່ຢາກເຂົ້າເມືອປາບໍ່? ເປັນຢາກເຂົ້າເມືອປາເພິ່ນບໍ່ ຫຼືວ່າຈັ່ງໃດ? ບໍ່ ລຸງຖອຍ ບັນຍາກາດຂ້າງໃນກັບຂ້າງນອກຕ່າງກັນຫຼາຍ. ຢູ່ໃນມີແຕ່ສຽງເພງ ເວົ້າບໍ່ເຂົ້າບໍ່ອອກ. ຢູ່ນອກນີ້ໄຄແດ່. ເດ້ ແຂກເມົາແລ້ວບໍ່? ເມົາແລ້ວຫວາ? ບໍ່ເຊື່ອດອກ ຄັນເມົາກໍນອນ ເຂົາເອີ້ນ ຍັງກິນໄດ້ຢູ່ຊັ້ນນີ້. ນ້ອງກອນເຮົາເອງບໍ່? ບໍ່ແມ່ນຕິ? ນ້ອງກອນຊື້ເຂົາເນາະ. ຫັ້ນ ໂຄສົກມາເອີ້ນລະ. ໂອ້ຍ ດຽວ ຈັກໂຄສົກ ຈັກນັກຮ້ອງມານຳເອີ້ນອີກແລ້ວ. ນັກຮ້ອງເດີ ນັກຮ້ອງເດີ ນັກຮ້ອງເດີ. ພໍ່ເຖົ້ານ້ອຍ ພໍ່ເຖົ້າ. ຈັບດີໆເດີ ລະວັງຕົກແຕກເດີ. ຕັ້ງການໂຊເລກັນເນາະ ອັນຜູ້ເມົາກະພອດ ຜູ້ບໍ່ເມົາກະພອດ ມີແຕ່ເອື້ອຍນ້ອງຕົວເອງເບິດຫັ້ນນະ. ອັນນີ້ກໍລູກໃຫຍ່ເນາະ ອັນນີ້ກໍລູກນີ້ ນີ້ ນີ້ເດ້ ນີ້ເດ້ ຮະ ນີ້ເດ້ ນີ້ລູກໃຫຍ່ນີ້. ຈະເບິ່ງ ຈະເບິ່ງແຕ່ຊົງຜົມກ່ອນ. ເຮີ້ຍ ຄືຫຼາຍ ລູກໃຜບໍ່ນະ ລູກໃຜ? ໂອ້ ເຊົ້າ 2 ແລງ 4 ເດີ ມື້ແລງເດີ ໄດ້ແຕ່ຜູ້ລວຍຊື້ເດີ. ບໍ່ ໄດ້ແຕ່ມາໄດ້ ຊິຢູ່ຊິໄປມື້ນີ້ມາສູ່ ມື້ນີ້ໃຫ້ຖືສະມາບໍ່ມີຜົວ. ສົມມຸດວ່າຈະເປັນເມຍ ຂໍເຊົ້າ 2 ແລງ ໄປເທົ່າໃດກ່ອນ ຄ່ອຍກົດໄລກົດແຊ.